ສະບາຍດີພີ່ນ້ອງ ສະບາຍດີເບິດສູ່ຄົນ. ມື້ນີ້ກໍໄປອັນສວນກາເຟ ໄປປູກກາເຟ ເສຍຫຍ້າປູກກາເຟພ້ອມ. ປູກກາເຟຊ່ວຍກັນເດີ ລົງໄປສວນ. ມື້ນີ້ວັນຈັນເນາະ. ວັນຈັນ ວັນຈັນ. ໄປໃສ? ບໍ່ໄປໃສ ໄປຫຼິ້ນ ຫຼິ້ນລຸ່ມພຸ້ນຫວາ? ໄປສວນກາເຟກັນ. ສວນກາເຟ. ເອີ ເສຍຫຍ້າບໍ່? ແມ່ນ. ໄປສວນກາເຟ. ກ້ອງມັນຢາກສັ່ນເດີພີ່ນ້ອງ ຖືເອົາ ເພາະວ່າບໍ່ມີໄມ້ກັນສັ່ນ. ລາຍຕາວິນຫົວກໍອົດເອົາເດີທຸກຄົນ. ເຮືອນຊານເຂົາເຈົ້າ ເບິ່ງທຳມະຊາດ ທຳມະຊາດເຮືອນເຂົາເຈົ້າ. ນີ້ກໍເຮືອນໂບລານເດ້ ເຮືອນໂບລານເຫຼືອສາມຫຼັງ ເຂົາເຮັດໃໝ່ເບິດ. ນີ້ເຂົາເຮັດຊົງແບບນີ້ ເຮືອນໂບລານເຫຼືອສາມຫຼັງ. ຕົກເປັດ. ຕົກເປັດ ຕົກເປັດ. ນີ້ເຂົາປູກຜັກກະຫຼ່ຳ. ປູກກະຫຼ່ຳ ພຸ້ນນະ ສວນກາເຟນະ. ຢູ່ໄກໆພຸ້ນ ພູຜາ ພູເຂົາ. ນີ້ເຮືອນໂບລານອີກຫຼັງໜຶ່ງ. ນີ້ແນ່ ຜີບ້າແຕ່ເຊົ້າແຕ່ທ່ຽງ ບໍ່ໄດ້ເງິນ ມາເວົ້າຄືໄດ້ຢູ່ນີ້ນີ້ ບາງທີກະຈ່າຍໃຫ້ຫວຽດກະໝົດ 800,000 ປາຍແຫຼະ. ບໍ່ໄດ້ເງິນຫຍັງຫຼາຍ ເຫັນໄປຕະຫຼາດຊຸມື້ຢູ່. ຕະຫຼາດນີ້ໝົດເຮືອນໝົດຊານແລ້ວ ບໍ່ມີຫຍັງແລ້ວນີ້. ມາຕິດໜີ້ແນ່ບັດຫັ້ນ. ໄປຕິດໜີ້ບັດຢູ່ຕະຫຼາດ.